ໄປຕໍ່ທີ່ກອງປະຊຸມສະຫຼຸບວຽກງານເຕັກໂນໂລຊີ ແລະ ການສື່ສານທົ່ວປະເທດ, ລົງເລິກສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານເຕັກໂນໂລຊີ ແລະ ການສື່ສານໃນ 5 ປີຜ່ານມາ, ເພື່ອກຳນົດທິດທາງແຜນການໃນ 5 ປີຕໍ່ໜ້າ ກໍຄື 2026 ຫາປີ 2030. ວັນທີ 2 ເມສານີ້, ກະຊວງເຕັກໂນໂລຊີ ແລະ ການສື່ສານໄດ້ຈັດກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານທົ່ວປະເທດ ໃນໄລຍະປີ 2021 ຫາ 2025 ໂດຍການເປັນປະທານຂອງທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານລັດຖະມົນຕີ, ປະທານອົງການທຽບເທົ່າເຈົ້າແຂວງ, ບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ນະຄອນຫຼວງ, ພະນັກງານຫຼັກແຫຼ່ງຂອງຂະແໜງເຕັກໂນໂລຊີ ແລະ ການສື່ສານເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ບໍ່ວຽງຄຳ ວົງດາລາ ໄດ້ກ່າວຕໍ່ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານໃນຄັ້ງນີ້, ໂດຍໄດ້ລົງເລິກສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານເຕັກໂນໂລຊີ ແລະ ການສື່ສານໃນ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນເຖິງຈຸດດີ, ຜົນງານ ແລະ ຈຸດອ່ອນຂໍ້ຄົງຄ້າງທີ່ພົ້ນເດັ່ນ, ຄົ້ນຄວ້າຫາສາເຫດຕ່າງໆ, ຖອດຖອນບົດຮຽນບົນພື້ນຖານດັ່ງກ່າວ ເພື່ອກຳນົດທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030. ອັນສຳຄັນ, ກອງປະຊຸມໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳທີ່ສຳຄັນຈາກພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ຮອງປະທານຄະນະຫັນເປັນດິຈິຕອນລະດັບຊາດ, ຜູ້ຊີ້ນຳກະຊວງເຕັກໂນໂລຊີ ແລະ ການສື່ສານ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນປະທານສະຫຼຸບກອງປະຊຸມໃນຄັ້ງນີ້. ໂດຍຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນສຸມສະຕິປັນຍາຄົ້ນຄວ້າ, ປະກອບຄຳເຫັນຢ່າງເລິກເຊິ່ງ ແລະ ສ້າງສັນ ເພື່ອໄດ້ຄວາມພ້ອມກັນສືບຕໍ່ສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍຕ່າງໆທີ່ກຳນົດໄວ້ໃນທິດທາງແຜນການ 5 ປີຕໍ່ໜ້າ ໃຫ້ໄດ້ຮັບໝາກຜົນຕາມຄາດໝາຍທີ່ວາງໄວ້.